ກ່ອນເຮົາຈະໄປຫາເຂົາເຈົ້າ ເຮົາຕ້ອງເຂັ້ມແຂງພໍ. ຢ່າສູ່ໄປອ່ອນແອແລ້ວເຮົາຈົມນຳເຂົາ, ແທນທີ່ເຂົາຊິເອົາເຮົາ ແລ້ວເຂົາເອົາເຮົາໄດ້ເດີ. ໂອເຄ ອັນທີສອງ ອາຈານ ໄປໄວໆເດ້. ແມ່ນບໍ່? ໄດ້ບໍ່? ໄດ້ບໍ່? ອັນທີສອງນັ້ນເພິ່ນວ່າ ຖ້າເຮົາຮ່ວມໃຈເຮັດ ມັນສຳເລັດໄວ. ພີ່ນ້ອງເຫັນຮູບນາຍແຈບໍ່? ອັນຍົກຂານັ້ນ ປາດນົກ. ມີພີ່ນ້ອງໂທມາ ອາຈານ ວ່າຊັ້ນ ຊິເອົານົກມາເຮັດຄົວ ມາເຮັດຄົວຊ່ອຍແດ່. ໂອ້ ຂ້ານ້ອຍກໍ ພີ່ນ້ອງນີ້ໃຊ້ໄປຮອດເຮັດຄົວນົກ ກໍຊິໃຫ້ເຮັດຄົວນຳ ມັນກໍໂພດແລ້ວຕິ ຂ້ານ້ອຍຄິດໃນໃຈ. ແຕ່ວ່າອາຈານນະ ເພິ່ນໂທໄປຫຍັງກໍໄປໂລດເນາະອາຈານ. ໂດຍສະເພາະຫ້ອງນ້ຳຕັນນີ້ ຂ້ານ້ອຍໄປໄວຂະໜາດ. ຈັກໜ້ອຍກໍໂທມາ ລົດແລ້ວໄປລາກກໍແຮງຢູ່. ແລ້ວໄປແລ້ວມັນແມ່ນນົກທຳມະດາ ນົກໃຫຍ່ພີ່ນ້ອງ ນົກກະຈອກເທດ. ນີ້ ຍັງປ້າໆ ຂຶ້ນມາໄດ້ຜູ້ປາດຫັ້ນນະ. ເດ້ໆ ລຸກຢືນຂຶ້ນຢູ່ປ້າໆ. ບາງຄົນເຊີນນັ່ງ ບາງຄົນກໍຮ້ອງເພິ່ນຄາລາບາວ ບາງຄົນກໍດັອກເຕີບາວ. ເພິ່ນມັກຜ່າຕັດ ແຕ່ວ່າຕັດພວກ ຕັດງົວຕັດຄວາຍ. ມີມື້ໜຶ່ງເພິ່ນຊວນໄປເອົາເຄື່ອງໃນ ອາຈານ ໄປເອົາເຄື່ອງໃນນຳບໍ່ ສອງໂຕ. ບໍ່ຕ້ອງບາຍດອກ ຂ້ານ້ອຍຊິເຮັດ. ໄປ ໄປແລ້ວອາຈານ ຄັນຢາກຟ້າວເມືອແລ້ວມາຊ່ອຍກັນເດ້ ມັນຈະຊິແລ້ວໄວ. ເຮົາກໍໄປຊ່ອຍຕົວະ ເຮົາຢາກໃຫ້ມັນສຳເລັດໄວ ເຮົາກໍຢາກເມືອ. ນັ້ນ ຖ້າເຮົາບໍ່ຊ່ອຍກັນເຮັດ ມັນຊິບໍ່ສຳເລັດໄວ ພີ່ນ້ອງທີ່ຮັກຂອງຂ້າພະເຈົ້າ. ນີ້ສຳຄັນ. ເຫັນບໍ່ ຂ້ານ້ອຍເອົາຮູບພາບມາເບິ່ງ ການສ້າງວິຫານ ຖ້າເຮົາຊ່ອຍກັນ ມັນກໍໄວ ແລ້ວໄວ. ຍົກຕົວຢ່າງ ສະໄໝເນຫາມີ ພີ່ນ້ອງທີ່ຮັກຂອງຂ້າພະເຈົ້າ ເຂົາສາມັກຄີກັນເຮັດກຳແພງ. ແຕ່ຢ່າລືມ ກ່ອນອື່ນເຮົາຕ້ອງມີຄວາມເສຍສະຫຼະ. ເນຫາມີຢູ່ບ່ອນເຮືອນກະສັດ ຢູ່ດີກິນດີ ແຕ່ລາວເປັນຫ່ວງອິດສະຣາເອນ ລາວກັບເມືອ. ແລະ ເວລາລາວເຮັດນະ ມັນບໍ່ແມ່ນສະດວກສະບາຍເດ້ ເຂົາເຍາະເຍີ້ຍ. ເຂົາວ່າ ໂອ້ ກຳແພງເຈົ້າເຮັດນີ້ ໝາຍ່ຽວໃສ່ກະລົ້ມ ວ່າຊັ້ນເດ້. ແທ້ເດ້. ເໝືອນດັ່ງທີ່ເຮົາສ້າງຄຣິສຕະຈັກຄືກັນ ຂ້ານ້ອຍສ້າງແຕ່ບິດມີໝໍທຳນາຍ ໂອ້ຍ ຫຼາຍຄົນ ວ່າ 6 ເດືອນ ປີໜຶ່ງ ແຕ່ມັນກໍຍຸບ ແຕ່ 9 ປີແລ້ວຍັງບໍ່ຍຸບຢູ່ເດ້. ເພາະວ່າຫຼາຍເທື່ອເຮົາເບິ່ງແຕ່ຝ່າຍມະນຸດ ເຮົາລືມຊະວ່າເຮົາໄປກັບພະເຈົ້າ. ແຕ່ມັນຕ້ອງລຳບາກ ນີ້ເຮົາມີລຳບາກໄດ໋ ເບື້ອງໜຶ່ງຈັບດາບ ເບື້ອງໜຶ່ງເຮັດກຳແພງໄດ໋. ສັນຍາພິບານຄືກັນ ທຳງານແດ່ ກໍເຮັດວຽກຮັບພະເຈົ້າແດ່ ກໍບໍ່ເປັນຫຍັງດອກພີ່ນ້ອງ. ຢ່າງເກັ່ງກໍບໍ່ເຖິງ 100 ປີ ພວກເຮົາກໍໄປຢູ່ນຳພະເຈົ້າແລ້ວແຫຼະ ແຕ່ອົດທົນເອົາ ແຕ່ລຳບາກໜ້ອຍໜຶ່ງ. ອັນທີສາມ ອັນທີສາມ ເອົາໄປອາຈານ ຖ້າເຮົາບໍ່ຊ່ອຍກັນເຮັດ ບັນຫາຫຍັງເກີດຂຶ້ນພີ່ນ້ອງວ່າ? ມັນນານແລ້ວ ເຮັດຫຍັງກໍບໍ່ແລ້ວ. ເບິ່ງໂນອາເຮັດເຮືອ 120 ປີຈັ່ງແລ້ວ. ຊິບໍ່ 120 ໄດ໋ ເບິດໂລກແລ້ວໃຫ້ແຕ່ແປດຄົນເຮັດ. ຂອບຄຸນພະເຈົ້າເດີພີ່ນ້ອງ ທີ່ໄດ້ຊ່ອຍກັນມາໃນໂບດ. ປີກາຍນີ້ເຮົາທ້າທາຍກັນວ່າໃຫ້ໄດ້ຜູ້ລະຄົນມາ. ຂ້ານ້ອຍກໍມາຫົກຄົນ ປີນີ້ມາ 23 ຄົນ. ເອແມນບໍ່? ແລ້ວສະນັ້ນແຕ່ລະຄົນ ບໍ່ວ່ານ້ອຍວ່າໃຫຍ່ ພາກັນເຮັດຊ່ອຍກັນ. ຄັນຊັ້ນມັນກໍບໍ່ມາຫຼາຍປານນີ້. ເໝືອນດັ່ງໂນອາລາວເຮັດແປດຄົນ ເຮັດ ມັນບໍ່ໄດ້ເຮັດຕາມໃຈເຮົາເດ້ ເຮັດຕາມພະເຈົ້າບອກ. ພະເຈົ້າບອກໃຫ້ເຮັດແນວໃດ ລາວກໍເຮັດນຳ. ເຮັດແລ້ວກໍໃຫ້ເອົາສັດຂຶ້ນອີກ. ວາດພາບເບິ່ງດູ ຫາສັດເບິດໃນໂລກນີ້ທຸກຊະນິດຂຶ້ນເຮືອ ມັນຈັກປີອີກບາດນີ້ ແປດຄົນເທົ່ານັ້ນ. ແຕ່ໂນອາກໍຍອມເຮັດ ເພາະວ່າໂນອາໃຫ້ກຽດພະເຈົ້າ. ແຕ່ວ່າດຽວນີ້ ຖ້າວ່າຄົນບໍ່ສາມັກຄີ ຄົນບໍ່ເປັນນ້ຳໜຶ່ງໃຈດຽວ ຄົນບໍ່ເຊື່ອຟັງ ຟັງຮັກຕໍ່ໄປຫັ້ນນະ ເວລາຝົນຕົກ ນ້ຳລົງ ນ້ຳຖ້ວມ ໂນອາກັບຄອບຄົວເຂົ້າເຮືອ. ສັດທຸກຊະນິດທີ່ພະເຈົ້າໃຫ້ໂນອາ ບອກກັບໂນອາຂຶ້ນເຮືອ ໂນອາເອົາຂຶ້ນ. ໝູໝາທີ່ຕ່ຳໆ ໂນອາກໍເອົາຂຶ້ນ. ສະກັງໂຕມັນເໝັນໆ ໂນອາກໍເອົາຂຶ້ນ. ແຕ່ຄົນທີ່ບໍ່ເຊື່ອຟັງ ແລະ ບໍ່ສາມັກຄີ ໂນອາກໍໃຫ້ຕາຍຈົມນ້ຳຫັ້ນ. ເຫັນບໍ່? ຖ້າຄົນບໍ່ສາມັກຄີກັນ ຕາຍ. ນີ້ສຳຄັນທີ່ສຸດ ພີ່ນ້ອງທີ່ຮັກພະເຈົ້າ. ຖ້າບໍ່ສາມັກຄີ ໃຫ້ວາດພາບເບິ່ງ ດຽວນີ້ຍຸກໃດແລ້ວ? ອິດສະຣາເອນຕີກັບເລບານອນ, ຊູນາມິກໍເກີດຂຶ້ນ. ໂລກຈັກກະວານ ພະເຢຊູວ່າພະອົງຊິມາໃນລັກສະນະແບບນີ້ກ່ອນ. ຖ້າພວກເຮົາໃນທີ່ນີ້ບໍ່ໄປຫ້າມໄປດຶງເອົາມາ, ຖ້າພີ່ນ້ອງ, ຖ້າພະເຈົ້າມາ, ເຂົາກໍຊິເຊັດແບບນັ້ນອີກ. ນອກຈາກນັ້ນ ເຮົາຕ້ອງຄິດພິຈາລະນາ ພີ່ນ້ອງ, ເຮົາຍັງມີຍາດຕິພີ່ນ້ອງມາກມາຍ ເໝືອນດັ່ງທ່ານເດວິດ, ອາຈານເດວິດເວົ້າ ຢູ່ປະເທດລາວກໍຫຼາຍ ເຂົາທີ່ມັນເຫຼືອແລ້ວ. ຍ້ອນວ່າເຮົາຕ້ອງການທຸກຄົນ, ຄົນລາວໃໝ່ກໍມີ, ດຶງເອົາເຂົ້າມາ. ເພາະວ່າສະນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ເຂົາກໍຊິຈົມນ້ຳເໝືອນສະໄໝໂນອາ. ເພາະວ່າໃນວັນສຸດທ້າຍ, ໃນວັນສຸດທ້າຍໃກ້ຊິມາແລ້ວ ພີ່ນ້ອງທີ່ຮັກຂອງພະເຈົ້າ. ຍ້ອນສະນັ້ນເຮົາຢ່າລໍຊ້າ. ໃນເວລານີ້ພະເຢຊູຄຣິດເປັນໃຫ້ ເປັນທຸກແນວເພື່ອທ່ານຢາກໃຫ້ເປັນ. ເປັນພະບິດາ, ເປັນມິດສະຫາຍ, ເປັນເຄືອອະງຸ່ນ, ເປັນຊີວິດ, ເປັນທາງນັ້ນ, ເປັນຄວາມຈິງ, ເປັນມານາ, ເປັນໝົດທຸກແນວ. ແຕ່ວ່າໜຶ່ງພະອົງເປັນແຕ່ຜູ້ທີ່ພິພາກສາແນວດຽວ. ຂ້ອຍບໍ່ຮູ້ເຈົ້າ, ຖ້າເຈົ້າບໍ່ເຊື່ອຂ້ອຍ, ຂ້ອຍເອົາລົງນະລົກ. ໃນເວລານີ້ສະຫາຍໄດ້, ແຕ່ຢ່າລືມ ແລະ ໃນເວລານີ້ພະອົງໃຫ້ໂອກາດເຮົາ. ເຈົ້າຊິເຊື່ອພຸດກໍໄດ້, ເຊື່ອຜີ, ເຊື່ອຫຍັງກໍໄດ້, ແຕ່ວັນໜຶ່ງເຈົ້າຕ້ອງກັບມາຫາພະເຢຊູອີກ. ພີ່ນ້ອງ, ກ່ອນພີ່ນ້ອງຈະກັບມື້ນີ້, ພີ່ນ້ອງຕ້ອງຖາມຄັກໆກ່ອນ. ຖາມຕົວເອງວ່າ ເຮົາໄດ້ຮັບລອດພົ້ນ, ເຮົາໄດ້ເຂົ້າໄປຢູ່ໃນເຮືອໂນອາຫຼືບໍ່? ເຮົາໄດ້ຢູ່ໃນເຮືອຄວາມລອດພົ້ນໃນຄວາມເຊື່ອພະເຢຊູຄຣິດຫຼືບໍ່? ຖ້າບໍ່ໄດ້, ຢ່າສູ່ກັບເມືອ. ເຮົາບໍ່ຮູ້ວ່າແມ່ນຫຍັງເກີດຂຶ້ນໃນທາງຂອງພວກເຮົາ. ນີ້ສຳຄັນເດ້ນີ້. ໂອເຄ, ອັນຕໍ່ໄປ ແມ່ນບໍ່? ຖ້າເຮົາມາຮ່ວມກັນ ແຕ່ບໍ່ເຮັດການຮ່ວມຕົບອົງພະເຢຊູ, ມັນກໍບໍ່ຈະເລີນຂຶ້ນ ພີ່ນ້ອງ. ແບບໃດບໍ່ຮ່ວມຕົບອົງພະເຢຊູ? ຂ້ານ້ອຍປະທັບໃຈສິ່ງທີ່ທ່ານສາດສະດາ ທ່ານດັອກເຕີ ກຸມພັນ ແລະກະທ່ານສາດສະດາຈານບຸນເຮງ ເພິ່ນວ່າ ຢ່າສູ່ເວົ້າພາກໃຕ້ພາກເໜືອ. ເພາະໃນເວລານັ້ນເຂົາແບ່ງແຍກກັນ, ເຂົາເລືອກຊັ້ນວັນນະກັນ, ອັນນັ້ນມາຮ່ວມກັນກໍບໍ່ເກີດຜົນ. ມາຖືສັ້ນຖືລຶກ ມັນບໍ່ໃຫ້ເຮົາເຮັດແບບນັ້ນ. ເຮົາຊິມາຫຼາຍປີກໍຕາມ, ແຕ່ໃຫ້ມາຄິດເບິ່ງແບບທີ່ເຮົາຈະເລີນຂຶ້ນ ຫຼືຈະເລີນລົງ. ຈະເລີນຂຶ້ນພີ່ນ້ອງ, ປີກາຍນີ້ 200 ປາຍ, ປີນີ້ 300 ປາຍ. ຂ້ານ້ອຍມາຢູ່ໃນນອດໂຄໂຣນາປີ 1992 ມາຈາກອິລິນອຍ, ມີຄຣິສຕະຈັກດຽວຢູ່ໃນຊາລອດຂອງອາຈານໂທມາ, ດຽວນີ້ມີແປດເກົ້າຄຣິສຕະຈັກ. ເອແມນ ແມ່ນບໍ່ພີ່ນ້ອງ? ສະແດງວ່າເຮົາເປັນນ້ຳໜຶ່ງໃຈດຽວ, ເປັນເໝືອນດັ່ງມານັ່ງໂຕະໃນອົງພະເຢຊູຄຣິດ. ຖ້າວ່າເຮົາມາລວມກັນຫຼາຍໆ ແຕ່ເຮົາບໍ່ເປັນນ້ຳໜຶ່ງໃຈດຽວ, ເຮົາຍັງມີການກຽດຊັງກັນຢູ່ ຫຼືວ່າມີການແບ່ງຊັ້ນວັນນະ, ມັນກໍຊິນ້ອຍລົງ.